ສະບາຍດີພໍ່ບຸນໄທ. ໂອ້ຍ ພີ່ນ້ອງເອີຍ ມື້ນີ້ກະເພິ່ນຊິກັບປ່າແລ້ວ. ແມ່ນວ່າ ຄິດຮອດແມ່ເນາະ. ຫຼັງຈາກສຳເລັດພາລະກິດ ພີ່ນ້ອງເອີຍ ກໍຖືວ່າຂອບໃຈເດີພໍ່ເດີ. ລາວຢູ່ເຂດໃດເກາະ ອັນບ່ອນຢູ່ນະ? ຢູ່ເຂດອັນດົງ ອັນເຂົາປູກໝາກແຕງຂຶ້ນເນີນລູກ. ບໍ່ຮອດກົກໄຮນະ? ຮອດກົກໄຮລົງຫັ້ນນະ. ຮອດກົກໄຮແລ້ວຂຶ້ນໄປກວ່າໄກກົກໄຮຕື່ມ ລຽບພຸ້ນ ໄປຫັ້ນແຫຼະ ໃຫ້ມັນຮອດນ້ຳກ້ຽວເນາະ. ແລ້ວກໍລົງໄປເບື້ອງນັ້ນ ອັນບັກຫຍ້າເນາະ. ແລ້ວກໍລົງໄປຫັ້ນນັ້ນ ລົງຫັ້ນທີ່ລຸ່ມພຸ້ນ. ທີ່ລຸ່ມບ່ອນອັນ ອັນລຸ່ມໄປອັນປາຊອດກໍ ໄປປາຊອດຫັ້ນ. ປາຊອດນີ້ ບ່ອນມັນມີຮອຍລີງກິນອັນໜໍ່ຫຼາຍໆຫັ້ນນະ. ເອີ ນັ້ນແຫຼະ. ເອີ ມີຫ້ວຍບ່ອນໜຶ່ງຢູ່ຫັ້ນ ຢູ່ຫັ້ນເນາະ. ມັນມີຫ້ວຍ ຫ້ວຍພຽງ ຫ້ວຍອັນເຂົາອັນເອີ້ນອັນນັ້ນ. ແລ້ວອັນນັ້ນເດ້ ຫ້ວຍ ຫ້ວຍລຳແລງນ້ອຍນະ ມັນໄຫຼຊິ. ເອີ ອັນນີ້ຫ້ວຍລຳພຸນເຍີະເນາະ ລຳພຸນເອີ. ອັນນີ້ເປັນກິ້ວລົງກໍ. ແລ້ວຊິເອົາເງິນເທົ່າໃດ? ເພິ່ນເອົາອັນນັ້ນ ເພິ່ນເອົາກະຮອກກະແຕມາຂາຍໃຫ້ພີ່ນ້ອງເອີຍ. ອັນນີ້ພໍ່ວ່າຈະເອົາເທົ່າໃດກໍເມື່ອກີ້ນະ? 300,000. ໂອເຄ ໂອ້ ບ່າວຄຳນ້ອຍກະອະນາໄມເພິ່ນລະພີ່ນ້ອງເອີຍ. ເອີ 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 ເນາະ. ທາງມັນວ່າຄານ ເຂົາບອກບັກນຸ່ນມາ ຖ້າເຈົ້າເອົາເງິນໃຫ້ ບໍ່ເຮັດ. ບໍ່ແນ່ ນ້ອງຖ້າຜູ້ດຽວກໍໄດ້ເງິນຜູ້ດຽວ ອາດຈະເອົາເງິນໃຫ້ຜູ້ດຽວ. ເຂົາຊິໄປປ່ານ້ອງ ນ້ອງຄ່ອຍເຮັດຄ່ອຍໄປເອົາເດີ. ເຂົາໄປນອນປ່ານະ. ເພິ່ນຢາກໄດ້ເງິນພີ່ນ້ອງເອີຍເນາະ. ເອົາ 300,000 ກໍ 300,000. ສອງ ອັນນັ້ນລູກອັນໄປອັນມຸງລວກມາກ່ອນ. ດຽວຖາມເບິ່ງເຂົາເດີ. ດຽວຖາມວ່າ ໂອ້ເນາະ ເຮົາຊິໄປປ່າແລ້ວກໍຖາມເບິ່ງອັນລູກ. ຈະເອົາອີນຸ່ນ ອີນຸ່ນ ເພາະວ່າຄັນແມ່ນເດີ ໄປກໍໄປຊົມກັນນຳ ນີ້ພໍ່ ອີລູກນີ້ໄປ ໄປ. ອັນນີ້ 300,000 ເດີ ເອົາຈັບໄວ້ເດີ. 100,000 200,000 ນີ້ ອັນນີ້ເປັນ 300,000 ເນາະ ຄົບເນາະ. ຄົບ. ກໍຖືວ່າເບິ່ງ ຂຶ້ນຮອດຫ້ວຍມຽງເນາະ. ຕົກຫ້ວຍມຽງແລ້ວ ແລ້ວກໍ ເລາະຂຶ້ນເລີຍ. ເອີ ເລາະຂຶ້ນ. ເອີ ລູກອີນຸ່ນຫັ້ນກໍຮູ້. ເອີ ເລາະຂຶ້ນຮອດປາຕາດຫັ້ນເນາະ ກາຍປາຕາດຕື່ມ ກາຍປາຕາດຕື່ມ ແລ້ວກໍຂຶ້ນ ຂຶ້ນພູແຫຼະ ຂຶ້ນບ່ອນອັນເຂົາປູກໝາກແຕງຫັ້ນ. ເອີ ເອີ ປູກໝາກແຕງຫັ້ນ ບໍ່ແມ່ນປູກເຮືອນຢູ່ຫັ້ນເນີ. ບໍ່ແມ່ນ. ແລ້ວກໍຂຶ້ນໄປຕື່ມ ຍ່າງໄປຕໍ່ ກາຍກົກໄຮຂຶ້ນຕື່ມ ກາຍປາໄລຂຶ້ນຕື່ມເນາະ. ເອີ ແລ້ວກໍກາຍໄຕ່ສັນພູພຸ້ນ ແລ້ວກໍລົງພູພຸ້ນ. ເອີ ລົງຫັ້ນແຫຼະ ລົງອັນປ່າອັນຫຍ້ານະ. ເອີ ໄປຫຍ້າອັນ ຫຍ້າຄາຫຍ້ານັ້ນນະ ຫຍ້າຄາຫຍ້ານະ ລົງໄປຕິກໆ ເຈີເຮືອນ ເຈີຫັ້ນເລີຍ ຢູ່ບ້ານກິ້ວເທິງເຮືອນນັ້ນເລີຍ. ແລ້ວກໍນ້ຳເຮົາໄປຕັກຢູ່ລຸ່ມພຸ້ນນະ ມັນອ້ວມກໍ ເປັນອ້ວມມາປາຊອດກໍ. ອີລູກກໍຮູ້ ອີລູກໄປຕະກີ້ນະ ຕອນລູກຍ່າງກາຍຫັ້ນຕິ. ຢ່າ ກາຍບ່ອນອັນອີຕິກປຸກເຮືອນຢູ່ຕີນພູຫັ້ນຕິ. ກາຍຫັ້ນບໍ່? ກາຍແລ້ວ ກາຍຕື່ມ. ເອີ ກາຍຢູ່ລຸ່ມກໍ ແລ້ວຮອດບ່ອນອັນກົກໄມ້ໄຮ່ ຕອນມີຮູ ເປັນຮູສອງອັນບໍ່? ບໍ່ຮອດພຸ້ນຕິ? ຮອດ ຮອດພຸ້ນນະ. ອໍ ຮອດນັ້ນແລ້ວກໍກາຍຢູ່ລຸ່ມກໍ ບໍ່ແມ່ນ ບໍ່ແມ່ນປາຍພຸ້ນແລ້ວ ອັນທາງນີ້ມັນຫ້ວຍຊົງ ອັນນີ້ມັນຫ້ວຍອັນນັ້ນ ບໍ່ແມ່ນຕິ? ອັນນີ້ໃຊ່ ອັນນີ້ຫ້ວຍນ້ຳ ອັນເຂົາເອີ້ນຫ້ວຍນ້ຳແລງເນາະ. ອັນນີ້ຫ້ວຍນ້ຳຊົງ. ຢູ່ຫັ້ນເດີ. ບັດນັ້ນລູກໄປຢາມເດີ. ເອີ ໃສ່ແຮ່ໄວ້ຫຼາຍໆ. ລູກຊິໄປຢາມ ແລ້ວ ນັ້ນໆເດີ ພາກັນໄປຊື້ເດີພໍ່ເດີ. ສະບາຍ ສະບາຍ ສະບາຍ. ຊີ້ນຍ່າງເຮີ້ຍ ແມ່ຍ່າງແລ້ວເນາະ ຊີ້ນງົວນະ. ເອີ ເດີພໍ່ເດີ ບັດນັ້ນພວກລູກໄປຫຼິ້ນນ້ຳເດີ. ເອີ ແນ່ ຄັນມາແລ້ວກະ ບັດນີ້ພວກລູກນອນເທິງ ອີພໍ່ອີແມ່ມາແລ້ວກະນອນລຸ່ມພຸ້ນເລີຍ. ອ້າຍເຟືອງເພິ່ນກະນອນເທິງພີ້ລະ ຢູ່ລຸ່ມເປັນເຮືອນອີພໍ່ອີແມ່ແຕ່ລະຄົນ ຜູ້ລະອັນຜູ້ລະອັນເລີຍ. ເອີ ອີຄຳນ້ອຍນອນເທິງພີ້ ຈະໄດ້ເບິ່ງມັນ ມັນກິນເຫຼົ້າ. ນັ້ນໆ ພໍ່ເອີຍ ເດີນທາງປອດໄພ ຝາກເບິ່ງຄອບຄົວເດີ. ພີ່ນ້ອງເອີຍ ມາເບິ່ງອ້າຍຄຳນ້ອຍ ມາພ້ອມກັນແມ່ນຈັດການເລີຍ ອ້າຍຄຳນ້ອຍນີ້ ຄືວ່າແຫຼະພີ່ນ້ອງເອີຍ. ເຮີ້ຍ ຫົວແລ້ວ. ໂອ້ ແທ້ຈິງໄດ້ວຽກໄດ໋ຄຳນ້ອຍ ພີ່ນ້ອງ ໄດ້ແບບສ່ວນຕົວເລີຍນະ. ຄ່ອຍ ຄ່ອຍໄປເດີອ້າຍຄຳນ້ອຍເດີ. ນີ້ ອັນນີ້ນີ້ ຄັນເຫັນກົກແບບນີ້ແລ້ວຈົ່ງໄວ້ໝົດເດີ. ເອີ ອັນນັ້ນກໍໃຫ້ຈົ່ງໄວ້. ອັນນັ້ນກໍຈົ່ງໄວ້. ປ້າ ຊິຊອກຕົ້ນຢາກ່ອນ. ອັນນີ້ກໍຈົ່ງໄວ້. ເອີ ຈົ່ງໄວ້. ເອີ ແມ່ນແຫຼະ ຕົ້ນຂອນແຄນຈົ່ງໄວ້. ເອີ ເອົາໄວ້ກິນ ເອົາໄວ້ກິນດອກກິນໝາກມັນ. ຟັນໄວ້ນີ້ລະ ເອີ ກົກອັນນີ້ຟັນອອກເລີຍເນາະ. ຄ່ອຍຟັນຄ່ອຍເບິ່ງມືເດີ ແລ້ວ ແລ້ວຈຶ່ງຈະເອົາອັນ ເອົາ ລູກຢາກໄດ້ໂທລະສັບນະ. ເອີ ເຮຍ ຟັນລູກນີ້ລະຢາກໄດ້ໂທລະສັບ. ຊັ້ນກະອັນນີ້ ອະນາໄມນີ້ມັນໝົດ ແລ້ວກະອະນາໄມທາງພຸ້ນມັນໝົດກ່ອນເດີ ແລ້ວຊິຊື້ໂທລະສັບມາໜ້ອຍໜຶ່ງເດີ. ຂໍເຮັດມື້ລະເລັກມື້ລະນ້ອຍເດີ. ເຮັດມື້ລະເລັກນ້ອຍ. ເອີ ແມ່ນລະ ຄ່ອຍທາງໂຕເດີ ເຫັນມັນ ສົມມຸດສອງສາມມື້ແລ້ວເບິ່ງ ໂອ້ ມັນບໍ່ຕາຍ ແລ້ວກໍໄປທາງຕື່ມ ຕັດກົກໄມ້ຫຍັງເລີຍ ຈົ່ງໄວ້ໝົດເດີ. ອັນນີ້ບໍ່ຕັດແຫຼະ. ອັນນີ້ບໍ່ຕັດ. ກົກບົງນີ້ອອກເລີຍ ກົກບົງນີ້ ກໍອອກ ເລີຍໝົດ. ເອີ ນີ້ ຕົ້ນໄມ້ຊ້ຳແບບນີ້ນີ້ ຈົ່ງໄວ້ໝົດແບບນີ້ເດີ. ອັນນັ້ນກໍຈົ່ງໄວ້ໝົດ. ເອີ ນີ້ພີ່ນ້ອງ ຢາກໄດ້ໂທລະສັບເດີ ແນ່ ຄັນຢາກໄດ້ໂທລະສັບແລ້ວ ທາງນີ້ມັນໝົດເດີ ໝົດໄປພຸ້ນ ແລ້ວກໍຢູ່ລຸ່ມພຸ້ນ ຕໍ່ໜ້າເຮືອນ ມັນໝົດ. ເອີ ເອີ ພຸ້ນ ເອີ ຈ້ຳພຸ້ນລະ ເອີ ທາງລຸ່ມກໍໄປພຸ້ນເລີຍ ຈ້ຳແລ້ວກໍຊິຊື້ໂທລະສັບໃຫ້ໜ້ອຍໜຶ່ງ. ເອົາຊື້ແທ້ກໍ ເອົາຊີດີເດ້. ປາ ຊີດີບໍ່ເອົາແລ້ວ ຊີດີມັນນັ້ນບໍ່ມີໄຟເທື່ອ. ບໍ່ມີ ເອີ ບໍ່ມີໄຟເນາະ. ເອີ ເອົາໂທລະສັບກ່ອນເນາະ. ເອົາໂທລະສັບກ່ອນ. ກິນເຫຼົ້າເມົາຕີຄືບໍ່ຄູນ. ນັ້ນແຫຼະ ໂທລະສັບງາມບໍ່ ເອີ ແມ່ນແຫຼະ ງາມບໍ່ງາມ ຊີດີງາມບໍ່ງາມ ໂປດໝົດ ໄປທັບມັນໝົດ. ອັນນັ້ນແຫຼະ ເຂົາເອົາໃຫ້ລູກຫັ້ນ ເຂົາບໍ່ຄູນ ເຂົາຕີເບິດ. ບັດນີ້ລະເບິ່ງໃຫ້ມັນແລ້ວເດີ ຊິຊື້ໂທລະສັບໃຫ້ ຢ່າໄປປາດຸ ໂອ້ ຕົວເອງນະ. ເອີ ປ້າ ຄິດຮອດແທ້ກໍ ດີໃຈເດີ ຄ່ອຍ ຄ່ອຍໄປ ເມືອແລ້ວກໍພັກຜ່ອນ. ພີ່ນ້ອງ ເບິ່ງເດີ ແທ້ຈິງແລ້ວອັນນີ້ມັນສວນຢາເຮົາ ເຮົາຢາກຊອກຫາຫຼາຍໆຢ່າງ ຈົ່ງ ອັນນີ້ກໍແມ່ນຕົ້ນຫຍັງອັນນີ້ ໂອ້ ກົກຢາຄືກັນເດ້ ຢາ ນີ້ລູກ ອັນນີ້ເອົາໄວ້ເດີ ນີ້ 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 ຢາ ກົກຝຸ່ນເໝັນນີ້ເດີ ອະນາໄມອອກໝົດເດີ. ນີ້ເປັນຢາເດ້ ເປັນຢາອັນນັ້ນເດ້ພີ່ນ້ອງເອີຍ ຢາອັນນັ້ນນະ ເພາະເຮົາຈະເຮັດເປັນສວນຢາອັນນີ້ນະ ນີ້ ມັນມີກົກ ນັ້ນມາເຮົາເກັບມາປູກຢູ່ນີ້ເລີຍ. ເອີ ເອີ ແມ່ນ ຫຼັງຈາກມັນນັ້ນໝົດແລ້ວ ເຮົາປູກທີ່ນີ້ເລີຍເນາະ. ນີ້ ອອກແລ້ວນີ້ເຮົາຂຶ້ນໄປເອົາພຸ້ນເລີຍ. ເອີ ແມ່ນໆ ເອົາ ຖືວ່າຕົ້ນທຳມະຊາດນີ້ມັນກໍ ບ້າ ເບິ່ງ ຕົ້ນນີ້ນີ້ຄຳນ້ອຍຟັນບໍ່? ບໍ່ ທີ່ຈິງນີ້ກົກກ້ວຍນີ້ຟັນເອົາເລີຍກໍດີນີ້ ແລ້ວອັນນີ້ ອັນນີ້ກໍເປັນຕົ້ນຢາເດີ ແນ່ ຄຳນ້ອຍ ກົກເຕື້ອຍນີ້ບໍ່ຕ້ອງຟັນເດີ. ເອີ ນີ້ອ້າຍ ອັນກົກອັນນີ້ຢູ່ນີ້ນະ ນ້ອງເຫັນຕົ້ນໜຶ່ງນະ ຄຳນ້ອຍຟັນແລ້ວຕິ. ອ້າວ ໂອ້ ບໍ່ຟັນແທ້ອ້າຍ ນີ້ໆ ບໍ່ຟັນ ບໍ່ຟັນ ແນ່ ໂອ້ ມັນຮູ້ໄດ໋ດຽວນີ້ນະ. ເອີ ມຶງ ອ້າຍ ລົກອັນນັ້ນໄປອ້າຍ ນີ້ ເອີ ເອົາແລ້ວ ໂອ້ຍ ຢ້ານມັນຟັນກັບປານນັ້ນ ກົກນີ້ນີ້ ຈະເອົາດູອ້າຍ ຄ່ອຍໆໃຈນີ້ ອັນເຄືອອອກດູອ້າຍ ເອົານັ້ນ ເຮົາເປັນສວນຢາເຮົາເດ້ ອັນນີ້ເປັນເກີດທຳມະຊາດເດ້ ຄືວ່າບໍ່ແມ່ນເຮົາມາປູກ ເຮົາກໍຈະມາເສີມຕື່ມພີ່ນ້ອງເອີຍ. ຢູ່ບ່ອນອື່ນບໍ່ມີ. ເອີ ມີແຕ່ໂພນອັນ ໂພນອັນນີ້ເນາະ ມີເນາະ ແຕ່ວ່າຕອນນັ້ນເຮົາຢູ່ທາງນັ້ນ ເຜີໆນີ້ ມື້ໜຶ່ງກໍເຫັນຕື່ມແຫຼະ ມັນກໍເລີຍເຫັນບ່ອນພຸ້ນບ່ອນພີ້ກໍກົກນີ້ນະ. ບາງເທື່ອມັນບໍ່ທັນອອກ. ນີ້ຕະກີ້ຊອກໃໝ່ເນາະ ບໍ່ເຫັນ. ບໍ່ເຫັນຕະກີ້ນີ້ ບັດດຽວນີ້ພາຢູ່ເສິກກັນ ໄຂປິດສະໜານີ້. ອັນນັ້ນຕະປູ ນີ້ ຄຽງຄູ່ກັບຕົວນີ້ ບໍ່ແມ່ນເປັນໝາກເປັນດອກແລ້ວນະ. ຂຶ້ນມານະ ມີເວລາ ນີ້ ໂອ້ ເລີ່ມແຕກອອກແລ້ວ ໂອ້ ບໍ່ເປັນດອກເທື່ອ. ຖືວ່າຕົ້ນນີ້ເປັນຕົ້ນທີ່ວ່າສົມບູນແບບເນາະ ບໍ່ຕາຍເທື່ອເນາະ ຕົ້ນດຽວຮາກດຽວແທ້ໆແລ້ວນີ້ນະ ເຂົາບໍ່ໄດ້ຟັນນະພີ່ນ້ອງເອີຍ. ເອີ ມາຮາກງາເນາະ ຈັກກໍວ່າ ຮາກງາ ຕັ້ງເອຍແທ້ໂອເນາະ. ບໍ່ ກົກອັນນີ້ຄັນໄຟ ຄັນມັນຢູ່ປ່ານີ້ ໄຟໄໝ້ລາມນີ້ ມັນຕາຍກໍ ເອີ ແຕ່ມັນຫັກ ແຕ່ມັນປົງ ປົງຂຶ້ນຕື່ມເນາະ ປົງມາ ກົກອັນນີ້ນະ. ເອີ ດຽວນີ້ບໍ່ມີກົກຄະລຳດົງເດີອ້າຍເດີ ຊິຊອກໃສ່ວ່າ ກົກດຽວທີ່ຢູ່ຫັ້ນ ແມ່ນຢູ່ຫັ້ນ ຢູ່ເບິ່ງບ່ອນໃດ ຢູ່ ກໍຢູ່ໃນຂອບເຂດນີ້ນະ. ນີ້ບໍ່ຢູ່ນີ້ ອັນນີ້ມີແຕ່ກົກດຽວຫັ້ນ ຢູ່ໃດ ຢູ່ນີ້ປ່າໄມ້ ອັນກົກຄະລຳດົງນະ. ບ່ອນເຮົາປ້ຳຫັ້ນນະ ບໍ່ແມ່ນ ເບິ່ງ ໄປເບິ່ງດູ ໄປເບິ່ງໜ້ອຍ ເພາະວ່າຈະໄດ້ຮັກສາກົກຢາໄວ້ໝົດ ໂຕໃດທີ່ມີເຮົາກະຈົ່ງໄວ້ ໂຕໃດບໍ່ມີເຮົາກະມາເສີມປູກ ໃຫ້ເປັນສວນຢາໃຫຍ່ໆເລີຍເນາະອ້າຍເນາະ. ຜູ້ໃດຢາກມາເບິ່ງ ເຮົາດຶງມາປູກກໍໄດ້. ຄັນມີລະຈົ່ງໄວ້. ເຂົາປ້ອມລະຕິ. ນີ້ອ້າຍຄຳນ້ອຍມາກະ ແທ້ຈິງກົກຢານີ້ບັກຫຼາຍເດ້ ເຮົາບໍ່ໄດ້ໄປເລາະນຳລາວ. ເຫັນບໍ່? ຊອກປູກເອົາກໍໄດ້ເນາະ. ຕາຍ ຕາຍ. ຄ່ອຍເຮັດເດີ ອ້າຍຄຳນ້ອຍເດີ. ຄ່ອຍໆໄປເດີ. ໂອ້ ອ້າຍ ເຈົ້າເອົານີ້ຂຶ້ນໄປໃຫ້ນ້ອງນົກເດີ. ໜຶ່ງ ສອງ. ຢາກໄດ້ໂທລະສັບ ຈະໃຫ້ລາວຖາງນີ້ແຫຼະໝົດ ແລ້ວກໍໄປຖາງທາງນັ້ນ ເອົາໂທລະສັບມາໜ່ວຍໜຶ່ງເລີຍ. ພີ່ນ້ອງເອີຍເນາະ. ຖືວ່າຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ. ມື້ນີ້ກະທາງອ້າຍກີແກ້ວເພິ່ນກໍກຳລັງເດີນທາງມາພີ່ນ້ອງເອີຍເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.